ມາພົບກັບຂ້າພະເຈົ້າອີກຄລິບທີສອງ ສຳລັບການນຳໃຊ້ໂປຣແກຣມເອກະສານນະ. ຄລິບນີ້ຂ້າພະເຈົ້າຈະອະທິບາຍເລື່ອງຜູ້ໃຊ້ຂອງໂປຣແກຣມ. ຜູ້ໃຊ້ໂປຣແກຣມແມ່ນຜູ້ໃຊ້ທີ່ລັອກອິນເຂົ້າມາໃຊ້ໂປຣແກຣມ ຕ້ອງນອນຢູ່ໃນພະແນກໃດພະແນກໜຶ່ງທີ່ເຮົາສ້າງຂຶ້ນມາເມື່ອກີ້ນີ້. ຍົກຕົວຢ່າງ ຜູ້ໃຊ້ເດໂມນີ້ນະ ຂ້າພະເຈົ້າໄດ້ລົງທະບຽນລາວຢູ່ໃນພະແນກບໍລິຫານ. ຖ້າຕ້ອງການສ້າງຜູ້ໃຊ້ໃໝ່ ກໍພຽງແຕ່ຄລິກລະຫັດ ແລ້ວກໍໃສ່ລະຫັດຜ່ານຂອງລາວ. ຍົກຕົວຢ່າງວ່າ ລະຫັດຜ່ານຂ້າພະເຈົ້າໃສ່ເປັນ test ແລ້ວກໍ user ໃສ່ເປັນ test ຂໍ້ມູນຕ່າງໆໃສ່ໃຫ້ຄົບ ແລ້ວກໍຢູ່ພະແນກໃດ ຄລິກປຸ່ມບັນທຶກປຶບ ຂໍ້ມູນກໍຊິຂຶ້ນມາໃໝ່ອີກວ່າ ກ່ຽວນີ້ຢູ່ໃນພະແນກນີ້. ໃນກໍລະນີທີ່ຕ້ອງການປ່ຽນພະແນກ ຫຼືວ່າຍ້າຍ ກໍຄລິກແກ້ໄຂ ນັ້ນກໍຊິ ຂໍ້ມູນຂອງຜູ້ກ່ຽວກໍຊິປ່ຽນໄປ. ຈາກນັ້ນລາວກໍສາມາດລັອກອິນໄດ້ user ຂອງລາວຕາມທີ່ພະແນກລາວຢູ່ນະ. ຕໍ່ມາແມ່ນຂໍ້ມູນຂອງໄປຮຽນຕໍ່ຕ່າງປະເທດ. ໃນກໍລະນີທີ່ໄປຮຽນຕໍ່ຕ່າງປະເທດນີ້ ຕ້ອງແມ່ນນັກສຶກສາທີ່ໄດ້ລົງທະບຽນຂໍ້ມູນຢູ່ນີ້ແລ້ວ. ສົມມຸດວ່ານັກສຶກສາຜູ້ໃດຜູ້ໜຶ່ງ ຍົກຕົວຢ່າງວ່າ ຖ້າບໍ່ໄດ້ລົງ ເຮົາກໍມາລົງຢູ່ໃນນີ້ເນາະ. ໃສ່ຂໍ້ມູນໃຫ້ຄົບ ແລ້ວກໍຄລິກບັນທຶກປຶບ ຜູ້ກ່ຽວຈະມີຊື່ຢູ່ບ່ອນໄປຮຽນຕ່າງປະເທດແລ້ວ. ຕອນນີ້ຂ້າພະເຈົ້າຍົກຕົວຢ່າງວ່າ ເພັດສະໝອນ ຊື່ລ່າສຸດຈະຂຶ້ນມາຢູ່ນີ້ນະ ດັບເບິນຄລິກໃສ່ປຶບ ຈາກນີ້ຈະມີໃບນຳສົ່ງບໍ່? ໃບນຳສົ່ງອາດຈະເປັນໃບນຳສົ່ງຂອງທາງຫ້ອງການເພິ່ນ ໃບນຳສົ່ງເລກທີເທົ່າໃດ? 06 ລາຍການ 1005 ສົມມຸດວ່າ ຊື່ວິຊາຮຽນ IT ສົມມຸດວ່າ ອອສຕາລີ ສົມມຸດ ໂຮງຮຽນ ເມວເບີນ ອອສຕາລີ ສອງ ກັບບັນທຶກປຶບ ຂໍ້ມູນຂອງຜູ້ກ່ຽວກໍຖືກບັນທຶກມາແລ້ວ. ແຕ່ຫຼັງຈາກບັນທຶກແລ້ວ ເອກະສານຂອງລາວເນາະ ເຮົາກໍຄົ້ນຫາວ່າ ຕ້ອງຄລິກເລືອກຊື່ຂອງລາວກ່ອນ. ຫຼັງຈາກນັ້ນກໍຊື່ຂອງລາວກໍຊິ ລະຫັດຂອງລາວກໍຊິມາຢູ່ບ່ອນນີ້. ຫຼັງຈາກນັ້ນກໍຄົ້ນຫາເອກະສານວ່າເອກະສານຂອງລາວມີຫຍັງແດ່. ຍົກຕົວຢ່າງວ່າມີເອກະສານທີ່ເຮົາສະແກນເນາະ ມີເຄື່ອງສະແກນທີ່ໄດ້ສະແກນແລ້ວ ກໍຄລິກຊື່ເອກະສານຂອງລາວ ທີ່ກ່ຽວຂ້ອງກັບລາວ ສະແກນໄປແລ້ວ. ຍົກຕົວຢ່າງ ເອກະສານຈະບໍ່ສາມາດຊ້ຳກັນໄດ້ເນາະ ຖ້າວ່າລະຫັດເອກະສານ ຕົວນີ້ຄືເອກະສານທີ່ຊ້ຳກັນແລ້ວ ມັນຈະບໍ່ສາມາດໃຫ້ເຂົ້າໄປໃນລະບົບໄດ້. ສະນັ້ນຊື່ເອກະສານຕ້ອງແຕກຕ່າງນະ ຕ້ອງແຕກຕ່າງສິ່ງທີ່ເຮົາໄດ້ບັນທຶກລົງໄປໄວ້ນັ້ນ. ຖ້າເຮົາຈະອັບໂຫຼດເອກະສານຫຼາຍໆອັນພ້ອມກັນ ເຮົາກໍພຽງແຕ່ຄລິກເລືອກ ເອກະສານຈະເຂົ້າມາໃນລະບົບນະ. ສະນັ້ນກະ ຖ້າຕ້ອງການຍົກເລີກກໍພຽງແຕ່ຄລິກແລ້ວກໍຍົກເລີກອອກໄປນະ. ສ່ວນເມນູທີສອງແມ່ນເວົ້າເລື່ອງກັບຈາກຕ່າງປະເທດ. ຄົ້ນຫາວ່າຜູ້ກ່ຽວນັ້ນເຄີຍໄປຮຽນປີໃດນະ ກໍຄົ້ນຫາຊື່. ຍົກຕົວຢ່າງວ່າຢາກຄົ້ນຫາຜູ້ຊື່ດາ ດາລາວອນ ຍົກຕົວຢ່າງ ປຶບ ດັບເບິນຄລິກປຶບ ກໍຄົ້ນຫາວ່າດາລາວອນນີ້ເຄີຍມາ ກັບມາແລ້ວນະ. ແຕ່ສົມມຸດວ່າເພັດສະໝອນນີ້ອາດຈະຍັງບໍ່ທັນກັບມາ ເຮົາກໍມາເລືອກຜູ້ກ່ຽວກັບມາ ມີໃບປະກາດກັບມາບໍ່? ຖ້າວ່າມີກໍໃສ່ໄປຂໍ້ມູນໃຫ້ ໃສ່ເລກທີໃບປະກາດລາວໄປ ແລ້ວກໍຊື່ວິຊາຮຽນ ເປັນຊື່ພາສາອັງກິດ ຫຼືວ່າພາສາລາວກໍໄດ້ເນາະ. ຄລິກບັນທຶກປຶບ ເອກະສານນອກຈາກບັນທຶກແລ້ວກໍຕ້ອງຄລິກທາງໜ້ານີ້ ໃສ່ເອກະສານທີ່ຕອນລາວໄປມີຕົວນີ້ ຖ້າເອກະສານກັບມາກໍໃສ່ອີກວ່າເອກະສານກັບມາຂອງລາວມີຕົວໃດເນາະ ກໍໃສ່ເຂົ້າໄປ. ອັນນີ້ມັນສຳລັບນັກສຶກສາທີ່ໄປຮຽນຕໍ່ ແລະ ຮຽນຈົບກັບມາ ສາມາດຕິດຕາມເລື່ອງເອກະສານຂອງເຂົາເຈົ້າໄດ້. ສຳລັບຄລິບນີ້ກະເອົາໄວ້ແຄ່ນີ້ກ່ອນເນາະ. ຂ້າພະເຈົ້າຈະອະທິບາຍຖັດໄປເປັນຄລິບທີ 3 ສຳລັບເມນູຕໍ່ໄປ. ຂອບໃຈ.